ກ່ອນ. ກິນເຂົ້າທ່ຽງ. ປາກັນເດືອນມອງ. ກາບສະບາຍດີຕອນເຊົ້າ. ວັນນີ້ນີ້ເຮົາກະຍັງບໍ່ທັນຮູ້ວ່າເຮົາຊິລົງວຽກຫຼືບໍ່ ມີແຕ່ເຮົາຊິໄປສວຍນະກ່ອນ ແລະ ຂຶ້ນມາກິນເຂົ້າ ຈຶ່ງຮູ້ວ່າເຮົາຊິລົງຫຼືບໍ່. ໄປສວຍນະກ່ອນ. ບັນຍາກາດຍາມເຊົ້າ. ແຖວນີ້ນີ້ ອາກາດຍາມເຊົ້າກະແບບບໍ່ຄ່ອຍໜາວປານໃດ ບໍ່ຄືແຖວບ້ານເຮົາ. ຕອນນີ້ນີ້ເຮົາສວຍນະກະລຽບຮ້ອຍ ມີແຕ່ປ່ຽນເຄື່ອງແລ້ວກະໄປກິນເຂົ້າເລີຍ. ເຮົາກຽມເຄື່ອງລຽບຮ້ອຍ ມີແຕ່ເຮົາຈະອອກໄປກິນເຂົ້າເລີຍ. ຕອນນີ້ກໍເວລາ 7 ໂມງ. ເຮົາເຮັດວຽກຢູ່ນີ້ນີ້ ຄ່ອນຂ້າງເຮົາລົງຊ້າ. ນີ້ແຫຼະເຮືອນຄົວ ບ່ອນທີ່ເຮົາຈະມາກິນເຂົ້າ. ເຮົາຈະລົງມືກິນເຂົ້າເລີຍ. ວ່າຍັງນ້ຳມັນຍັງບໍ່ໄປຫຼາຍ. ໂອ້ ຕົວລຸ່ມມັນເອົາຂຶ້ນເທິງ ເອົາຕົວເທິງນີ້ລົງລຸ່ມບັດນີ້ ມັນດູດອອກໄດ້. ກິນເຂົ້າລຽບຮ້ອຍ ມີແຕ່ເຮົາຈະລົງໄປຖ້າລົດຢູ່ລຸ່ມ. ລົດແກ່ຖ່ານນີ້. ລົດຫັ້ນກໍມາແລ້ວ ມີແຕ່ເຮົາຈະຂຶ້ນລົດເລີຍ. ເຮົາຂີ່ລົດໂຕນີ້ແຫຼະ. ປຸ່ນຄັບ. ເຮັດວຽກຍີ່ປຸ່ນບໍ່? ເຮລິຄອບເຕີ. ເສັ້ນມັນກໍວ່າ ນີ້ແຫຼະບ່ອນທີ່ເຮົາມາເຮັດວຽກ. ໂກດັງຕົວນີ້. ນີ້ແຫຼະສະຖານທີ່ບ່ອນເຮົາເຮັດວຽກ. ເຮົາມາເຮັດວັນນີ້ນີ້ແມ່ນເຮົາຈະຢອດຢາງຕາມນີ້ເສັ້ນທີ່ເຂົາຕັດ. ນີ້ ຫົວໜ້ານີ້ປ່ຽນໜ້າວຽກອີກ ຕອນເຊົ້າວັນນີ້ນີ້. ຕອນຢູ່ແຄມລາວວ່າຢອດຢາງ ແຕ່ວ່າມາຮອດນີ້ນີ້ ເພາະວ່າຕອນນີ້ເຂົາເຮັດບໍ່ຖືກ ປ່ຽນໃຫ້ໃສ່ແບບທາງຂວາງອີກ ນີ້ທາງຕັ້ງມັນບໍ່ຖືກລາວວ່າ. ເອົາມ້າງອອກເລີຍ. ວັນນີ້ນີ້ຫົວໜ້ານີ້ບໍ່ຢູ່ ເພາະວ່າລາວເມືອແຄມແລ້ວ ມີແຕ່ຄົນງານຢູ່ນີ້. ເຮັດໄປເລີຍ. ຕອນເຮັດນີ້ບໍ່ຄ່ອຍໄດ້ຖ່າຍ ເພາະວ່າຖ້າວ່າເຮົາຖ່າຍກະເກງໃຈຜູ້ອື່ນອີກ ເຂົາເບິ່ງເຮົາແຕ່ບໍ່ໄດ້ຖ່າຍຄລິບ. ຕອນນີ້ກໍເວລາ 11 ໂມງແລ້ວ ພໍດີເຮົາເລີກວຽກເລີຍ ຍ່າງຂຶ້ນລົດ. ເຮົາເລີກວຽກມາກິນເຂົ້າເລີຍ. ລ້າງມື. ມາແຕ່ວຽກ. ສະອາດເວີຍ ບໍ່ຕ້ອງລ້າງກໍໄດ້ນະ ສະອາດແລ້ວ. ເລີ່ມລົງມືກິນເຂົ້າເນາະພີ່ນ້ອງ. ແຊ ແຊບໆນຳກັນ. ໂອ້ຍ ເວົ້າປາກລາວຊິເມືອປາກນີ້ແຫຼະ. ບັດກິນເຂົ້າທ່ຽງ ເອົາໝາກເຂືອ ແລ້ວກະແກງຜັກ. ປາກະເດືອນໝໍ້. ສົມມຸດວ່າເຂົາວ່າ ມັນແລ້ວຊະ ມັນກໍ ເຂົາກໍ ປາກ ຖ້າເຈັນປາກເປັນຣາກ. ໄອ້ຕົວໜ້າເນາະ ໜ້າເຂົາບໍ່ເຂົ້ານີ້. ທຳໄມເດີນຕາມ ກິນກະດູກນີ້. ບ້ານທາງເຂົ້າຫັ້ນ ຄືວ່າອັນບ້ານໃຫຍ່ຈອຍບ້ານມາ ເພື່ອເມືອຈັບ ເອົາເປັນເອງ. ຕົວມັນລະມັນຄືລຳ ໄດ້ແລ້ວບໍ່ບຽມນີ້ ຮະ ໄດ້ແລ້ວບໍ່? ກໍເລີຍໃຫ້ມັນຍ່າງໄປຫ້ວຍຫວາ ຫ້ວຍລຸ່ມເດ້ ເຮົາກໍຂົ້ວເດ້ ເຮົາລົງເທົ່ານີ້ ເຮົາກໍຂົ້ວນະ ຍັງມັນຈອດຮະ. ຕູ້ມັນກໍບໍ່ເຫັນແປງທາງຂຶ້ນເນາະ ທີ່ບໍ່ມີທາງເນາະ. ຕອນນີ້ນີ້ເຮົາກິນເຂົ້າລຽບຮ້ອຍ ແຕ່ເຮົາຈະຍ່າງເມືອພັກ. ວຽກອັນນີ້ຫົວໜ້າແຈ້ງວ່າແບບບໍ່ດົນແລ້ວເນາະ ຍັງອີກສອງສາມມື້ນີ້ກະຊິໄດ້ເມືອບ້ານແລ້ວ ເພາະວ່າຊ່ວງນີ້ນີ້ ທາງບໍລິສັດນີ້ເຂົາໂຈະການເຮັດວຽກ ເນື່ອງຈາກວ່າບໍ່ມີຊີມັງ ເພາະວ່າທາງບໍລິສັດຫວຽດນີ້ເຂົາເມືອຫຼິ້ນບຸນເປີດຫວຽດ ຄົນຈີນເຂົາກະເມືອຄືກັນ ກຸດຈີນ ເຂົາກະເລີຍໄດ້ພັກ ເຮົາກະຈຳເປັນຕ້ອງໄດ້ເມືອບ້ານແຫຼະບາດນີ້. ເຮົາເຮັດວຽກນີ້ຍັງອີກປະມານສອງສາມມື້ນີ້ແຫຼະ ບັດຮອດກຳນົດນີ້ຫົວໜ້າຊິແຈ້ງອີກ. ນີ້ ຫ້ອງຂອງເຮົາລັອກໄວ້ ທາງຫົວໜ້າຮັບຜິດຊອບກະແຈ້ງ. ເມືອພັກຜ່ອນໃນຫ້ອງນີ້ແຫຼະ ອາກາດຮ້ອນແຮງ. ວັນນີ້ນີ້ຕອນແລງເຮົາກະໄດ້ລົງອີກ ເພາະວ່າຍັງມີວຽກຢູ່ ແຕ່ວ່າຕອນແລງນີ້ບາງທີຊິບໍ່ໄດ້ຖ່າຍ. ແລະສຳລັບຄລິບນີ້ກະໜ້າຈະຈົບລົງຢູ່ນີ້ເລີຍ. ຖ້າມັກຄລິບແບບນີ້ກະຢ່າລືມກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ຂ້ອຍໄດ້ເຮັດຄລິບຕໍ່ໄປ. ນັບຈາກນີ້ນີ້ອາດຊິໄດ້ກັບມາເຮັດຄລິບຢູ່ບ້ານອີກ ເພາະວ່າເຮົາໃກ້ຊິເມືອບ້ານແລ້ວ. ບາຍບາຍ ເຈີກັນໃນຄລິບຕໍ່ໄປ.